ສະບາຍດີ. ຄລິບນີ້ຈະມາສອນວິທີການໂອນເງິນກີບເຂົ້າມາເນາະ, ເຂົ້າມາເວັບເທຣດ bizbuy.com ເວັບເທຣດຄຣິບໂຕລາວເນາະ. ວິທີໂອນເງິນກີບເຂົ້າມາເທຣດເນາະ, ເຂົ້າມາຊື້ຂາຍຫຼຽນດິຈິຕອນ. ໜ້າທຳອິດ ແລ້ວມາກົດທີ່ສາມຂີດນີ້ ເຂົ້າທີ່ກອງທຶນເນາະ, ຈະມີໂອນເຂົ້າອັນນີ້ ຄລິກທີ່ໂອນເຂົ້າ ແລ້ວເຮົາກໍມາຄລິກຕໍ່ທີ່ບ່ອນນີ້ເນາະ ເພື່ອເລືອກວ່າເຮົາຈະໂອນຫຼຽນ ຫຼືວ່າໂອນເງິນເຂົ້າ. ເຮົາຄລິກທີ່ກີບເນາະ ແລ້ວເລືອກທະນາຄານທີ່ຈະໂອນ, ມີທະນາຄານດຽວເນາະຕອນນີ້. ແລ້ວໃສ່ຈຳນວນເງິນທີ່ເຮົາຕ້ອງການໂອນເຂົ້າໄປ, ຈຳນວນເງິນ ແລ້ວກໍມາໃສ່ທີ່ ມາເລືອກທີ່ບັນຊີທີ່ເຮົາຕ້ອງການໂອນເຂົ້າໄປເນາະ. ຖ້າຍັງຄລິກແລ້ວບໍ່ເຫັນຫຍັງ, ຍັງບໍ່ເຫັນຕົວເລກບັນຊີ, ເຮົາຕ້ອງເຂົ້າມາທີ່ເພີ່ມບັນຊີບ່ອນຟ້າໆນີ້ກ່ອນເນາະ, ເພີ່ມບັນຊີຂອງເຮົາກ່ອນ ແລ້ວເຖິງຈະຂຶ້ນມາ. ຊຶ່ງຂ້າພະເຈົ້າໄດ້ເຮັດຄລິບການເພີ່ມປຶ້ມບັນຊີທະນາຄານແລ້ວເນາະ, ສາມາດກົດເຂົ້າມາທີ່ຊ່ອງຢູທູບຂອງຂ້າພະເຈົ້າໄດ້ ແລ້ວຈະເຫັນຄລິບການເພີ່ມປຶ້ມບັນຊີທະນາຄານ. ແລ້ວຕ້ອງໃຊ້ເວລາພາຍໃນ 12 ຊົ່ວໂມງ ຕໍ່ຈາກນີ້ຈາກ ຕ້ອງໂອນຈາກທະນາຄານທີ່ ເຈົ້າ. ເມື່ອໃສ່ຮຽບຮ້ອຍແລ້ວກໍມາກົດທີ່ບ່ອນນີ້ເລີຍ. ຈະມີຂໍ້ຄວາມເດ້ງຂຶ້ນມາບອກວ່າ ການໂອນເຂົ້າໄດ້ຖືກສ້າງແລ້ວເນາະ. ແລ້ວເລື່ອນລົງມາ ເຮົາເລືອກທີ່ບ່ອນນີ້ເນາະ ໄຟລ໌ ເຮົາຕ້ອງອັບໂຫຼດໄຟລ໌ການໂອນເງິນຂອງເຮົາຢູ່ບ່ອນນີ້ເນາະ. ແລ້ວຈຳນວນເງິນຖືກຕ້ອງ, ເລກບັນຊີບໍລິສັດບິດສະບາຍ. ເມື່ອອັບໂຫຼດແລ້ວກໍກົດທີ່ Payment Complete ເລີຍ. ໂອເຄ ມີຂໍ້ຄວາມນີ້ຂຶ້ນມາແລ້ວເນາະ, ການເຮັດໂອນເຂົ້າແມ່ນສຳເລັດແລ້ວ, ຈະຢືນຢັນພາຍໃນ 12 ຊົ່ວໂມງ. ຄລິບວິດີໂອວິທີໂອນເງິນກີບເຂົ້າໄປໃນເວັບເທຣດ ກໍໝົດເທົ່ານີ້ເນາະ, ຂອບໃຈຫຼາຍໆ.